ສະບາຍດີ ບັນດາທ່ານທີ່ກຳລັງຮັບຊົມວິດີໂອຢູ່ໃນປັດຈຸບັນນີ້. ມື້ນີ້ຈະຂໍມາແບ່ງປັນເນາະ ເຂົາເອີ້ນວ່າມາແບ່ງປັນເນາະ ເຊິ່ງຄວາມຮູ້ນີ້ຂ້າພະເຈົ້າກໍເຂົ້າໄປສຶກສາຮຽນຮູ້ຄອດອອນລາຍ ແລ້ວກະພ້ອມທີ່ຈະມາແບ່ງປັນຢູ່ນະວິດີໂອນີ້ເນາະ. ທີ່ຕາມທີ່ໂພສຢູ່ໃນມື້ວານນີ້ແມ່ນຈະມີການໄລຟ໌ສົດຜ່ານເຟສບຸກ ແຕ່ວ່າຜິດພາດທາງດ້ານເທັກນິກໜ້ອຍໜຶ່ງນະ ກໍບໍ່ເປັນຫຍັງ. ມື້ນີ້ຈະມາບັນທຶກເປັນວິດີໂອເນາະ ເປັນຈັ່ງໃດຢ່າລືມໄປກົດຕິດຕາມຢູ່ທີ່ເຟສບຸກ ແລ້ວກະຢູທູບເນາະ ທີ່ຂຶ້ນຢູ່ທາງນີ້ ນີ້ ລະຄວາມຮູ້ນີ້ແມ່ນເປັນການຮຽນຮູ້ ແລ້ວກະພ້ອມທີ່ຈະມາແບ່ງປັນ. ຄັນຖ້າຜິດພາດປະການໃດກໍຢ່າລືມຕຳໜິສົ່ງຂ່າວທີ່ຢູ່ຂຶ້ນຢູ່ໜ້າຈໍເນາະ. ລະຢ່າລືມນຳໃຊ້ກົດປຸ່ມກົດໄລກົດແຊ ເພື່ອເປັນການຕຳໜິສົ່ງຂ່າວກໍດີ ຫຼືວ່າເປັນການແບ່ງປັນສິ່ງດີໆແບບນີ້ອອກສູ່ສັງຄົມເຊິ່ງກັນແລະກັນເນາະ. ວິທີການຫາເງິນລ້ານໃຫ້ໄດ້ແບບໄວທີ່ສຸດ ຄືການມາເຮັດການຂາຍຜ່ານທາງອອນລາຍໂດຍກົງເນາະ. ສັງເກດງ່າຍໆ ຮ້ານຄ້າອອນລາຍກັບຮ້ານຄ້າອອຟລາຍ ຄົນທີ່ເຂົ້າເຖິງຫຼາຍທີ່ສຸດແມ່ນຄືຮ້ານຄ້າອອນລາຍເນາະ. ເຊື່ອວ່ານະປັດຈຸບັນນີ້ ບັນດາທ່ານທີ່ກຳລັງເບິ່ງວິດີໂອຢູ່ນະປັດຈຸບັນນີ້ກໍແມ່ນໃຊ້ສື່ສັງຄົມອອນລາຍເນາະ. ເພາະສະນັ້ນແມ່ນການຂາຍຜ່ານທາງອອນລາຍແມ່ນໂອກາດທີ່ລູກຄ້າຈະເຂົ້າເຖິງຫຼາຍທີ່ສຸດເນາະ ແລະເປັນວິທີການແບບໃໝ່ ເຮັດງ່າຍໆ ສະບາຍໆ ເຮັດຢູ່ບ້ານ ເຮົາກໍສາມາດສ້າງລາຍໄດ້ເສີມອີກຊ່ອງທາງໜຶ່ງ ເຖິງບໍ່ມີການແຕະຕ້ອງຕໍ່ວຽກປະຈຳຢູ່ແລ້ວເນາະ. ເຊິ່ງຂ້າພະເຈົ້າກໍເຮັດວຽກປະຈຳ ຄືເປັນຄູສອນທົ່ວໄປ ແຕ່ກໍມີວິທີໜຶ່ງທີ່ສາມາດສ້າງລາຍໄດ້ເສີມໄດ້ເນາະ ໂດຍການຂາຍຜ່ານທາງອອນລາຍເນາະ. ແລະໃຫ້ບັນດາທ່ານສັງເກດເບິ່ງດີໆ ແມ່ນປັດຈຸບັນນີ້ ນັກຮຽນນັກສຶກສາ ແມ່ນແຕ່ຊາວໜຸ່ມໄວໜຸ່ມ ຫຼືວ່າທີ່ຍັງເປັນເດັກນ້ອຍຮຽນຢູ່ຊັ້ນມັດທະຍົມກໍດີ ສາມາດສ້າງເງິນແສນ ຫາລາຍໄດ້ເສີມຜ່ານທາງອອນລາຍ ເງິນແສນເງິນລ້ານເນາະ ໂດຍທີ່ວ່າຍັງຮຽນຢູ່ຊັ້ນມັດທະຍົມ. ເພາະສະນັ້ນຈະຂຶ້ນກັບເຈົ້າວ່າເຈົ້າຊິເລີ່ມໄວຫຼືວ່າຊ້າເທົ່ານັ້ນເນາະ. ປັດຈຸບັນກໍມີຫຼາກຫຼາຍບໍລິສັດທີ່ສາມາດເຮັດວຽກຜ່ານທາງອອນລາຍ ແລະກະບໍລິສັດຂອງຂ້າພະເຈົ້າກໍແມ່ນ Perfect Life ເຮັດວຽກຜ່ານທາງອອນລາຍໂດຍກົງ. ຂໍແນະນຳໃຫ້ໃຜທີ່ສົນໃຈກໍຢ່າລືມຕຳໜິສົ່ງຂ່າວເຂົ້າມາ ແລະຕິດຕໍ່ເຂົ້າມາ ບໍ່ແມ່ນຕຳໜິສົ່ງຂ່າວ ຈະຕຳໜິສົ່ງຂ່າວກໍດີເນາະ. ເຂົາບອກວ່າຄັນຖ້າເຈົ້າບໍ່ຮູ້ວິທີຫາເງິນຕອນທີ່ເຈົ້ານອນຫຼັບ ເຈົ້າກໍຕ້ອງໄດ້ຫາມັນໄປຕະຫຼອດຊີວິດເນາະ. ຄົນທີ່ກ້າຕັດສິນໃຈເຮັດແນວສິ່ງໃໝ່ໆ ກໍຈະໄດ້ເກີດຜົນລັບແບບໃໝ່. ບໍ່ມີຈັກເທື່ອທີ່ເຮັດແບບເກົ່າແລ້ວຈະມີຜົນລັບແບບໃໝ່. ເພາະສະນັ້ນເປັນໂອກາດດີຂອງບັນດາທ່ານຜູ້ຊົມຈະຕັດສິນໃຈ. ຂໍຂອບໃຈ.